ເລື່ອງເຮັດງານນີ້ນັ້ນ ອາຈານຈະສອນຢູ່ສາມຫົວຂໍ້ໃຫຍ່ເນາະ. ໜຶ່ງນີ້ ຄວາມໝາຍຂອງເຮັດງານ, ສອງນີ້ ການຫາຄ່າຂອງເຮັດງານ, ຕົວທີສາມນີ້ ລັກສະນະຂອງເຮັດງານເນາະ. ບັດນີ້ເຮົາໄປຂໍ້ທີໜຶ່ງ ຄວາມໝາຍຂອງເຮັດງານ. ຄວາມໝາຍຂອງເຮັດງານນີ້ຄື ມັນໝາຍເຖິງຜົນຄູນຂະໜາດຂອງຄວາມແຮງຕາມທິດການເຄື່ອນທີ່ຂອງວັດຖຸກັບໄລຍະທາງທີ່ໄປໄດ້ເນາະ. ອັນນີ້ຄືຄວາມໝາຍຂອງມັນ ກໍຄືມີສູດທີ່ໄລ່ ກໍຄືແຮງງານນີ້ມັນຈະເທົ່າກັບຄວາມແຮງຄູນໃນໄລຍະທາງເນາະ. ບັດນີ້ເງື່ອນໄຂທີ່ຈະເກີດມີແຮງງານຕົວນີ້ໄດ້ ໜຶ່ງນີ້ຕ້ອງມີເນາະ, ຍົກຕົວຢ່າງວ່າມີວັດຖຸກ້ອນໜຶ່ງຢູ່ໃນນີ້ເນາະ. ການທີ່ຈະເກີດມີຄວາມແຮງຕົວນີ້ ໜຶ່ງນີ້ຕ້ອງມີຄວາມແຮງກະທົບໃສ່ວັດຖຸ ແຕ່ວັດຖຸນີ້ຕ້ອງມີການເຄື່ອນທີ່ໄປໄດ້ໄລຍະທາງ S ໜຶ່ງ ຈຶ່ງຈະເກີດມີແຮງງານໄດ້ ແມ່ນບໍ່? ແລ້ວຖ້າຄວາມແຮງຕົວນີ້ເນາະ ຄວາມແຮງທີ່ເຮົາກະທົບນີ້ ມັນບໍ່ປະກອບກັບທິດການເຄື່ອນທີ່ຂອງວັດຖຸ ກໍຄືຕາມແກນ X ນີ້ ຍົກຕົວຢ່າງວ່າມັນໄປແນວນີ້ເນາະ ຄວາມແຮງຕົວນີ້ ຄວາມແຮງທີ່ເຮົາໃສ່ດຶງວັດຖຸຕົວນີ້ ມັນຕ້ອງເປັນ F cos theta ເນາະ. ອັນນີ້ຄືຄວາມໝາຍຂອງແຮງງານ. ບັດນີ້ເຮົາໄປຂໍ້ທີສອງເນາະ ໄປຂໍ້ທີສອງ ຂໍ້ທີສອງ ຄືການຫາຄ່າຂອງແຮງງານເນາະ ການວັດແທກ ການວັດແທກແຮງງານ ວັດແທກແຮງງານ. ການວັດແທກແຮງງານນີ້ແມ່ນວັດແທກຈາກນິຍາມ ນິຍາມຂອງມັນເນາະ ກໍຄືເຮົາຂຽນເມື່ອກີ້ແມ່ນບໍ່? ແຮງງານນີ້ມັນຈະເທົ່າກັບຄວາມແຮງຄູນໃນໄລຍະທາງ. ແຕ່ແຮງງານຂອງຄວາມແຮງຕົວໃດ ແມ່ນເອົາຄວາມແຮງຕົວນັ້ນໄປຄູນກັບໄລຍະທາງ. ຍົກຕົວຢ່າງຄືແຮງງານຂອງຄວາມແຮງກະທົບຕົວນີ້ແມ່ນບໍ່? ຄູນໃຫ້ຄວາມແຮງຄູນໃນໄລຍະທາງ ຄວາມແຮງຕົວນີ້ຄູນໃນໄລຍະທາງ. ອັນນີ້ຄືການຫາຄ່າແຮງງານ ແມ່ນຫາຄ່າຈາກສູດຕົວນີ້ເນາະ. ຖ້າມັນປະກອບເປັນຮູບໃດໜຶ່ງ ເຮົາກໍເພີ່ມໃສ່ cos theta ໃສ່ນີ້ cos theta. ເຊິ່ງຄວາມໝາຍຂອງແຕ່ລະໂຕເນາະ ອັນນີ້ແມ່ນແຮງງານ ມີຫົວໜ່ວຍເປັນຈູນ ແມ່ນບໍ່? ອັນນີ້ແມ່ນຄວາມແຮງ ມີຫົວໜ່ວຍເປັນນິວຕັນເນາະ. S ນີ້ແມ່ນໄລຍະທາງທີ່ມັນໄປໄດ້ ມີຫົວໜ່ວຍເປັນແມັດ. Theta ນີ້ເປັນຫຍັງ? ກໍຄືຮູບປະກອບລະຫວ່າງຄວາມແຮງກັບໄລຍະທາງເນາະ. ອັນນີ້ກໍຄືຂໍ້ທີສອງ. ຜ່ານໄປກໍຄືຂໍ້ທີສອງເນາະ. ອັນນີ້ຂໍ້ທີສາມ ລັກສະນະຂອງແຮງງານ. ຕົວນີ້ແມ່ນອາຈານໄດ້ຈັດເປັນກຸ່ມເນາະ ເປັນສາມກຸ່ມ ກໍຄືມີສາມໂຕເນາະ ກໍເອົາໂຕລະກຸ່ມເດີ. ຕົວນີ້ຫວາ? ຫົວຂໍ້ຂອງຕົວນີ້ແມ່ນຫຍັງ? ແຮງງານທີ່ເກີດຈາກຄວາມແຮງສັງລວມແມ່ນບໍ່? ເນາະ ກໍຄືການທີ່ວັດຖຸຈະເຄື່ອນທີ່ນີ້ນະເນາະ ກ່ອນຈະວັດຖຸຕົວນີ້ຈະເຄື່ອນທີ່ ຕົວຢ່າງວ່າເຈົ້າໝາຍ A ນີ້ເປັນ A ນີ້ເປັນ B ເນາະ ວ່າວັດຖຸຈະເຄື່ອນທີ່ແຕ່ B ຫາ A ຄືເຈົ້າຕ້ອງມີຄວາມແຮງແມ່ນບໍ່ ກະທົບໃສ່ ແຕ່ບໍ່ແມ່ນແຕ່ຄວາມແຮງກະທົບຢູ່ນີ້ ມັນຕ້ອງມີຄວາມແຮງຫຍັງນີ້ ຄວາມແຮງຮູບທູ ໜຶ່ງ ຄວາມແຮງຮູບທູ ສອງ ຄວາມແຮງກະທົບ ສາມນີ້ແມ່ນຫຍັງ? ຄວາມແຮງປະຕິກິລິຍາ ສີ່ແມ່ນຄວາມແຮງດຶງດູດ. ແຮງງານຂອງຄວາມແຮງຕົວໃດ ແມ່ນເອົາຄວາມແຮງຕົວນັ້ນຄູນກັບໄລຍະທາງທີ່ວັດຖຸໄປໄດ້. ເຂົ້າໃຈແລ້ວເນາະ ກຸ່ມນີ້ເນາະ? ກຸ່ມນີ້ເດ້? ເຂົ້າໃຈເຮັດຢູ່ອາຈານ. ເຂົ້າໃຈເນາະ? ໂດຍ. ເຂົ້າໃຈແລ້ວອາຈານ. ແລ້ວແລ້ວກໍຂຶ້ນລາຍງານເນາະ ຂຶ້ນລາຍງານອອກຈາກກຸ່ມໜຶ່ງກ່ອນເນາະ. ຄືເຮົາມາເບິ່ງຮູບ ກ ກ່ອນເນາະ. ຮູບ ກ ນີ້ແມ່ນວັດຖຸເຄື່ອນທີ່ແຕ່ A ຫາ B ກໍຄືເຄື່ອນທີ່ດ້ວຍຄວາມແຮງ F1. ສະນັ້ນເຮົາຮູ້ວ່າແຮງງານມັນເກີດຈາກຄວາມແຮງຕົວໃດຢູ່ໃນໄລຍະທາງ ແມ່ນບໍ່? ຄືນີ້ກໍ F1 ຢູ່ໃນ S ເນາະ. ອັນນີ້ຄືວັດຖຸເຄື່ອນທີ່ແຕ່ A ຫາ B. ບາດນີ້ຂໍ້ທີສອງນີ້ ແຮງງານທີ່ເກີດຈາກຄວາມເລັວສູນ ກໍຄືດັ່ງທີ່ອາຈານອະທິບາຍມາ ກຸ່ມໜຶ່ງເມື່ອກີ້ເນາະ ກໍຄືວັດຖຸກ້ອນໜຶ່ງເຄື່ອນທີ່ແຕ່ A ຫາ B ນີ້ນະເນາະ ມັນຈະມີຫຼາຍຄວາມແຮງຢູ່ໃນນີ້ເນາະ ແຕ່ເຮົາຈະຮູ້ວ່າແຮງງານຂອງຄວາມແຮງແຕ່ລະໂຕມັນເປັນແນວໃດ ກໍຄືຢູ່ໃນນີ້ມັນຈະມີຢູ່ສາມຄວາມແຮງເນາະ ກໍຄືແຮງງານຂອງຄວາມແຮງ F2 ແຮງງານຂອງຄວາມແຮງ F1 ແລ້ວກໍ F2 ແມ່ນບໍ່? ຫຼັງຈາກນັ້ນແລ້ວເຮົາກໍຄຳນວນອອກມານີ້ເນາະ ສຸດທ້າຍມັນຈະໄດ້ແບບນີ້ເນາະ. ອັນນີ້ຄືກຸ່ມເຮົາທີ່ລາຍງານມາເມື່ອກີ້ເນາະ ແຕ່ວ່າເຮົາຮຽນມື້ນີ້ກໍເລື່ອງແຮງງານເນາະ ວ່າໝົດເນາະ. ທ້າຍນີ້ແມ່ນອາຈານຈະເສັງເນາະ ປະກາດໜ້ອຍ ເສັງທ້າຍບົດຫັ້ນນະ ເພື່ອວັດວ່າແຕ່ລະນ້ອງມີຄວາມຕັ້ງໃຈບໍ່ ຈັ່ງຊີ້ນະ. ເອົາຊິ ມາສົ່ງຊິ.